ສະບາຍດີ FC ບ່າວສຽງຊຳໃຕ້ທຸກຄົນ. ມື້ນີ້ບ່າວສຽງກະຈະເດີນທາງໄປກິນເຂົ້ານຳແມ່ຂອງອອນທົວ ແລ້ວກະປ້າລັບລິນ ທີ່ເປັນຢູທູບເບີຫຼັງໆນີ້ແຫຼະທຸກຄົນເນາະ ທີ່ຫຼາຍຄົນໄດ້ຕິດຕາມຜົນງານຂອງເຂົາເຈົ້າທາງເຟສ ແລ້ວກະຢູທູບເນາະ. ມື້ນີ້ບ່າວສຽງກະຈະເດີນທາງ ເພາະວ່າເພິ່ນນັດບ່າວສຽງມາກິນເຂົ້າຢາມແດ່ເດີຊີ້ນະເນາະ ແລ້ວກະຢູ່ອາເມຊອນປະມານນີ້ ເພາະວ່າປ້າລັບລິນນັ້ນກະເປັນໝູ່ດຽວ ແລ້ວກະແມ່ຂອງອອນທົວນັ້ນກະເປັນອ້າຍຮັກທຸກຄົນເນາະ. ແລ້ວກະຍັງເອກຄົນເດີນທາງແດ່ເນາະ ມີແຕ່ຄົນຕິດຕາມເກືອບລ້ານໆນັ້ນແຫຼະ ແຕ່ລະຄົນນັ້ນນະເນາະທຸກຄົນ ທີ່ເປັນທີ່ປຶກສາຂອງບ່າວສຽງແຕ່ເລີມາແດ່ເນາະ ທີ່ບ່າວສຽງເຄີຍປຶກສາກ່ຽວກັບເຮັດຄລິບເຮັດຫຍັງຕ່າງໆແຫຼະທຸກຄົນ. ໄປຕິດຕາມຊົມໄປນຳກັນທຸກຄົນ. ຕອນນີ້ບ່າວສຽງກະຢູ່ທີ່ບ້ານດ່ານຊ້າງເດີ ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນທຸກຄົນ. ເພາະວ່າບ່າວສຽງກະມາເຊີວິຖີຊີວິດຢູ່ທາງນະຄອນຫຼວງວຽງຈັນນີ້ແຫຼະເນາະ ມາໄດ້ສອງສາມມື້ນີ້ແລ້ວ ເພາະວ່າບ່າວສຽງກະຈະມາເຮັດວຽກຢູ່ນຳບໍລິສັດເນາະ ບໍລິສັດໂອໂຮຄຣີມ ຫຼືວ່າບໍລິສັດເຈ້ຕາດຳທຸກຄົນ. ເປັນແນວໃດກໍຕິດຕາມຊົມເບິ່ງບັນຍາກາດ ແລ້ວກໍຫຼາຍສິ່ງຫຼາຍຢ່າງແຫຼະທຸກຄົນເນາະ ທີ່ບ່າວສຽງຈະມາເຊີວິຖີຊີວິດຢູ່ໃນເມືອງນີ້ ແລ້ວກໍຈະຖ່າຍຄລິບເຮັດຄອນເທັນໄປແຕ່ລະມື້ແຕ່ລະວັນ ປະມານນີ້ທຸກຄົນ. ແລ້ວກໍຝາກແດ່ເດີ ຝາກຜົນງານຂອງບ່າວສຽງຊຳໃຕ້ແດ່ ແລ້ວກໍຊ່ວຍຊັບພອດເລື່ອງການສະໜັບສະໜູນ ກໍຢ່າລືມກົດໄລກົດແຊ ກົດຕິດຕາມໃຫ້ບ່າວສຽງແດ່ເດີທຸກຄົນ. ນີ້ກໍອອກມາກຽມຈະສູ່ທາງເຍີແລ້ວ. ທາງເສັ້ນນີ້ເປັນທາງອອກໄປເຊີທ່າງ່ອນເນາະ ອອກທ່າງ່ອນໄປເຊີບ້ານເກີນພຸ້ນແຫຼະເນາະ ບ້ານເກີນບໍ່ ພູເຂົາຄວາຍບໍ່ ຈັ່ງຊີ້ແຫຼະເນາະ. ໄປທຸກຄົນ ບ່າວສຽງກະຂັບລົດຢູ່ໃນນະຄອນຫຼວງວຽງຈັນນີ້ກະ ບາງບ່ອນນີ້ກໍອຸກເຈີໄດ໋ທຸກຄົນ ເພາະວ່າລົດຕິດໂພດເນາະ ລົດຕິດແຮງ ລົດຕິດແຮງ. ແຕ່ກະແນວເລີກະຢ່າເນາະ ເພາະວ່າຢາກມາລອງເບິ່ງ ຢາກມາລອງເບິ່ງວິຖີຊີວິດຢູ່ໃນເມືອງນີ້ແຫຼະເນາະ ຈັ່ງວ່າອອກມາຈັ່ງຊີ້ເນາະ. ເພາະວ່າຢູ່ບ້ານເຮົາທີ່ຈິງແລ້ວກະອຸດົມສົມບູນແລ້ວ ແຕ່ວ່າກໍຢາກອອກມາລອງເບິ່ງ ເປັນແນວໃດກໍຊ່ວຍສະໜັບສະໜູນບ່າວສຽງໄດ້ເດີທຸກຄົນ. ຕອນນີ້ກໍ 12 ໂມງເຄິ່ງແລ້ວນີ້ ເພິ່ນວ່າບ່າວສຽງມາກິນເຂົ້ານຳເນາະ ນັດພົບດຽວເດີ ຢູ່ອາເມຊອນເນາະ. ໄດ້ມາ ມື້ນີ້ບ່າວສຽງກໍຫາກໍໄປສົ່ງເຄື່ອງຢູ່ທີ່ ໄປເອົາເຄື່ອງຢູ່ແຂວງວຽງຈັນນະເນາະ ເອົາເຄື່ອງອັນເປັນສະບູບໍ່ ໂອໂຮຄຣີມບໍ່ ແລ້ວກໍເປັນເຊັນເຟີບໍ່ ຂອງບໍລິສັດໂອໂຮຫັ້ນແຫຼະ ໄປສົ່ງຫາກະແລ້ວມາ ແລ້ວກໍອາບນ້ຳ ອາບນ້ຳແລ້ວກໍກຽມໄປກິນເຂົ້າກັບອ້າຍຮັກ ແລ້ວກໍໝູ່ເນາະ. ກະນານໄດ້ພົບດຽວເດ້ ແຕ່ຊ່ວງປະດັບດິນກັບອ້າຍເອກນີ້ພົບດຽວຕະຫຼອດເນາະ ແມ່ຂອງອອນທົວນີ້ ແຕ່ຊ່ວງໄລຍະບຸນທາດຫຼວງພຸ້ນນະເນາະ ບຸນທາດຫຼວງນັ້ນນະ ເພິ່ນມາຊ່ວງໄລຍະນັ້ນ ກໍຫັ້ນນີ້ແຫຼະ ຈຶ່ງໄດ້ເຈີດຽວ ດົນໆກໍເຈີດຽວເທື່ອໜຶ່ງເນາະ ເພິ່ນກໍຍັງໂທລົມຢູ່ຕະຫຼອດນັ້ນແຫຼະ ໂທລົມປຶກສາວຽກສາງານຫຍັງຕ່າງໆ ກ່ຽວກັບເຮັດຢູທູບບໍ່ ເຟສບຸກບໍ່ ຈັ່ງຊີ້ນະ. ບ່າວສຽງກະປຶກສານຳເຂົາເຈົ້າເນາະ ທີ່ເຂົາເຈົ້າປະສົບຜົນສຳເລັດມາຈັ່ງຊີ້. ອາກາດກໍຮ້ອນແຮງເລີຍທຸກຄົນ ມາໃນເມືອງນີ້ ຂັບລົດນີ້ ບ່າວສຽງສັງເກດນີ້ ນ້ຳມັນຈະເປືອງຫຼາຍກວ່າຢູ່ບ້ານເຮົາທຸກຄົນເອີຍ. ເພາະວ່າຍ້ອນວ່າ ໜຶ່ງກໍລົດຕິດແດ່ ສອງກໍເປີດແອ ແລະເປີດແອປົກກະຕິເລີຍ. ຖ້າວ່າຢູ່ບ້ານເຮົານີ້ບໍ່ໄດ້ເປີດແອທຸກຄົນເນາະ ຄືອາກາດໜາວ ອາກາດເຢັນຢູ່ຊຳເຕີຊຳເໜືອ ຂັບລົດຢູ່ ສ່ວນຫຼາຍກໍບໍ່ໄດ້ເປີດແອເດ້. ແຕ່ວ່າມາໃນເມືອງນີ້ນະ ຍອມຮັບເລີຍວ່າເປີດແອຕະຫຼອດເນາະ ເປີດແອຕະຫຼອດ ແລ້ວກໍຄືວ່ານ້ຳມັນຄືວ່າເປືອງຫຼາຍກວ່າຢູ່ບ້ານເຮົາອີກເນາະ ຫຼືວ່າໝົດຫຼາຍກວ່າຈັ່ງຊີ້ນະເນາະ. ດົງໝາກຄາຍ ດອນນຸ່ນເດ້ນີ້ເນາະ ດອນນຸ່ນ. ບັນຍາກາດ ໂອ້ ຢູ່ນະຄອນຫຼວງວຽງຈັນນີ້ ສ່ວນຫຼາຍກໍຕ້ອງໃສ່ແອເດີທຸກຄົນເນາະ ບໍ່ໃສ່ແອນີ້ບໍ່ໄດ້ ຮ້ອນໂພດເນາະ ແດດຮ້ອນແຮງເລີຍທຸກຄົນ. ບ່າວສຽງກໍຈະໄດ້ຖ່າຍຄລິບແຫຼະ ຢູ່ໃນນະຄອນຫຼວງວຽງຈັນນີ້ແຫຼະ ສ່ວນຫຼາຍກໍຄື FC ໄດ້ເບິ່ງເນາະ FC ຢູ່ຕ່າງປະເທດບໍ່ ຢູ່ກະເລີກະໄດ້ເຫັນແຫຼະເນາະ ບັນຍາກາດໃນຕົວເມືອງ ຫຼືວ່າໃນນະຄອນຫຼວງວຽງຈັນທຸກຄົນ. ວົງວຽນດອນນຸ່ນ ປາກຊັນ ວຽງຈັນ. ທົດລອງວຽກເບິ່ງປະມານປີໜຶ່ງທຸກຄົນເນາະ. ບ່າວສຽງຈະມາຢູ່ນະຄອນຫຼວງວຽງຈັນນີ້ປີໜຶ່ງ ລອງເບິ່ງເນາະ. ເດືອນ 6 ເດືອນນີ້ເດືອນ 6 ອອກເດືອນ 6 ປີເມີຫັ້ນແຫຼະ ຈັ່ງຊິ ປີໜ້າຫັ້ນແຫຼະ ຈັ່ງຊິໝົດສັນຍາໄດ໋ທຸກຄົນ. ເປັນແນວໃດກໍຢ່າລືມເດີ ຝາກຜົນງານບ່າວສຽງຊຳໃຕ້ໄດ້ເດີ. ນະຄອນຫຼວງວຽງຈັນນີ້ປ່ຽນແປງໄປຢ່າງໄວວາ ນັ້ນກໍຄືການພັດທະນາແຫຼະທຸກຄົນ. ບໍ່ວ່າເລື່ອງການຄ້າການຂາຍທຸກຄົນເນາະ. ບ່າວສຽງກໍຢາກຫັນມາທົດລອງເບິ່ງເລື່ອງການຂາຍອອນລາຍນີ້ເນາະທຸກຄົນເນາະ. ມາຢູ່ນະຄອນຫຼວງວຽງຈັນນີ້ກໍຢາກທົດສອບເລື່ອງການຂາຍອອນລາຍຈັ່ງຊີ້ນະ ລອງເບິ່ງເນາະ ເປັນແນວໃດ. ທາງລົດໄຟນີ້ ທາງລົດໄຟ ລົດໄຟລາວຈີນເນາະ. ຊ່ວງນີ້ກໍຊ່ວງລົດຫຼາຍແດ່ເນາະ ຊ່ວງຕອນທ່ຽງນີ້ ແລ້ວກໍຕອນຄ່າຍແລງ ຕອນເຊົ້ານີ້ລົດຫຼາຍແທ້ຫຼາຍວ່າເນາະ. ທາງຢູ່ກາງເມືອງ ຫຼືວ່ານະຄອນຫຼວງວຽງຈັນນີ້ ທາງນີ້ ແຕ່ລະຈຸດນີ້ສ່ວນຫຼາຍກະງາມເລີຍເດ້ທຸກຄົນ. ບ່າວສຽງສັງເກດເບິ່ງ ໂອ້ ທາງນີ້ຄືວ່າຫຼາຍບ່ອນເລີຍງາມ ເດີນທາງສະດວກສະບາຍວ່າຊັ້ນຊະ. ເຮົາຈະເບິ່ງບັນຍາກາດເລື່ອງການຊື້ການຂາຍ ມັນກໍພັດທະນາກວ່າບ້ານເຮົາຫຼາຍເດີເນາະ. ຈຸດນີ້ກໍຄືຈຸດຫຼັກໆຂອງປະເທດລາວຫັ້ນແຫຼະ ເວົ້າໝົດໄປເນາະ. ຈຸດໂດດເດັ່ນທີ່ສຸດກໍຄືນະຄອນຫຼວງວຽງຈັນນີ້ແຫຼະທຸກຄົນ. ໄຟແດງແລ້ວນີ້ ໄຟແດງນ້ອຍລ່ອນນຸ່ນເນາະ ໄຟແດງສາມບ່ອນ ໄຟແດງສອງບ່ອນສາມບ່ອນຈັ່ງຊິຮອດເນາະ ຈະຮອດມັນບ່ອນນັດກິນເຂົ້າກັບປະລັບດິນ ແລ້ວກໍແມ່ໂຂງອອນທົວເນາະ. ໄຟຂຽວໄດ້ໄປລະ ຊິທັນບໍ່? ຄືຊິທັນຢູ່ດອກເນາະ. ບັນຍາກາດໃນເມືອງ. ໂອ້ຍ ແດດກໍຄືບົດໆ ແມ່ນຝົນຊິຕົກບໍ່? ຝົນຕົກລົງມາແລ້ວເນີ ອາກາດຮ້ອນປານນີ້ອະ. ກຽມຮອດໄຟແດງດອນນູນແລ້ວບາດນີ້ ລ້ຽວຊ້າຍກໍຈະໄປອອກໄປຊື່ຂົວມິດຕະພາບລາວໄທເນາະ ໄປຊື່ ນີ້ກໍເຂົ້າຕົວເມືອງ ແລ້ວເຮົາກໍຈະໄດ້ລ້ຽວຂວາເນາະ ລ້ຽວຂວາໄປຫາແມ່ໂຂງອອນທົວ ແລ້ວກໍປະລັບດິນ ເພິ່ນວ່ານັດຢູ່ທີ່ຮ້ານອາເມຊອນເນາະ ຕໍ່ໜ້າ ມຊ ໂລ່ງໆ ນີ້ເດີ ເພິ່ນວ່າ ມະຫາວິທະຍາໄລແຫ່ງຊາດເນາະ. ກຽມຈະຮອດແລ້ວທຸກຄົນ. ກໍຈະລ້ຽວຂວາເນາະ ລ້ຽວຂວານີ້. ວທຸກຄົນ. ເສັ້ນນີ້ກໍຄືອອກໄປເຊີຄິວລົດເມສາຍເໜືອ ແລ້ວກໍອອກໄປເຊີທາງ 13 ເໜືອເນາະ. ເສັ້ນນີ້ອອກໄປຜ່ານແຖວຫ້ວຍຫົງ ນາຊາຍທອງ ອອກໄປເຊີໜອງແຕ່ງພຸ້ນແຫຼະເນາະ ອອກໄປເຊີທາງດ່ວນ. ເສັ້ນນີ້ອອກໄປທາງ 13 ເໜືອ ໄປເຊີພູຄູນ ອອກຫຼວງພະບາງ. ເພິ່ນນັດວ່າ ບ່າວສຽງ ຮ້ານອາເມຊອນເດີ ແຖວເດີ. ບ່າວສຽງກໍຍັງບໍ່ທັນໄດ້ໄປກິນເຂົ້າຈັກເທື່ອເດ້ ຢູ່ຮ້ານອາເມຊອນຢູ່ເຂດນີ້ເນາະ. ບ່າວສຽງເຄີຍກິນເຂົ້າຢູ່ຮ້ານດູ. ຍາມນີ້ຍາມເຂົາເຈົ້າພັກວຽກພັກການ ພັກວຽກພັກງານໄດ້ ຕອນ 12 ໂມງນະ ພັກກິນເຂົ້າກິນນ້ຳນີ້ ລົດຈອດເປັນແຖວ. ວ່າຕຶກວ່າຮ້ານວ່າເຮືອນ ໂອ້ ເຂົາເຈົ້າສ້າງຂຶ້ນມາທຸກຄົນ ມີແຕ່ຫຼູໆຫຼາໆນີ້ແຫຼະ. ບ່າວສຽງກໍຍັງບໍ່ທັນເຂົ້າໃຈເນາະ ເລື່ອງກ່ຽວກັບເຂົາເຈົ້າເຮັດມຸງອອກມາກາງອັນນີ້ນະ ກາງເຄິ່ງທາງນີ້ນະ ຈັກມາເຮັດອັນເດີເຂົາ ຫຼືວ່າເຮັດບ່ອນຄົນໂດຍສານຖ້າຂີ່ລົດເມບໍ ປະມານນີ້ນະ ຕາມບ່າວສຽງສັງເກດເນາະ ປະມານນີ້ນະ. ອໍ ລົດມາຮັບແກ່ເຄື່ອງແກ່ຂອງເນາະ ລົດຮຸນໄດ. ຈອດເປັນແຖວແຖວນີ້ນະ. ອາເມຊອນ ແຖວນີ້ ອາເມຊອນ. ອໍ ເຫັນແຖວຊ້າຍມືເນາະ ເຮົາຈະໄດ້ໄປຕ່າວລົດ ປ່ຽວລົດ. ອາເມຊອນ ອາເມຊອນ. ໄຟແດງ ໄຟແດງ. ນີ້ກໍມາຮອດແລ້ວທຸກຄົນ ຄົນດັງເດ້ນີ້ ກິນເຂົ້າ ມາກິນເຂົ້າກັບຄົນດັງ ເຮົາລະຄົນຫຼັງໄຟ ເຂົາລະຄົນຫຼັງແທ້ໆເດີ. ອາກາດຮ້ອນແຮງ ໂອ້ ຄົນຫຼາຍເນາະ. ຮ້ານອາເມຊອນ ອາເມຊອນ ໝົດ ຈອດລົດກ່ອນເນາະ ຫາບ່ອນຈອດລົດ ອອກມາ. ມາຮອດແລ້ວ. ສະບາຍດີ ສະບາຍດີ ສະບາຍດີ. ຈະແມ່ນເຈົ້າຊູ້ຊິ ທາງໃນເນາະ ໄປ ເພິ່ນວ່ານັດແຕ່ກີ້ນະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ມາພົບກັບຄົນດັງເດີທຸກຄົນເນາະ 4-5 ເດືອນຈຶ່ງມາເຫັນເທື່ອໜຶ່ງບໍ່? ຍັງຫຼໍ່ຄືເກົ່າອ້າຍລາວນີ້. ໂອ້ ອາກາດຮ້ອນແຮງເນາະ ຂັບລົດມາ. ເປັນໃດ ມາທ່ຽວວັງວຽງມ່ວນບໍ່ ອ້າຍເຕ້? ເມື່ອຍຄັບ. ເມື່ອຍ. ໄດ້ຜູ້ສາວຈັກຄົນບໍ່? ຖາມຫົວໜ້າເພິ່ນບໍ່? ຖາມຫົວໜ້າເພິ່ນນະ. ເພິ່ນວ່າ ລັບດິນຊອກໃຫ້ເດີ ເພິ່ນວ່າ. ໂອ້ຍ ອ້າຍຟຸມ ອ້າຍແມ່ໂຂງອອນທົວນີ້ຄືວ່າຫຼໍ່ແທ້ວ່າຍາມນີ້ເນາະ. ຫຼໍ່ກວ່າເກົ່າແມ່ນບໍ່? ຫຼໍ່ປະຈຳ. ຫຼໍ່ເປັນແບບທຳມະຊາດເອງຫວາ. ມີຜູ້ສາວເຝົ້າຢູ່ສອງຄົນ ສາມຄົນ ແມ່ນຫວາ? ໂອ້ ເປັນເຈົ້າຄົນດຽວເລີຍ ສາມຄົນ. ຄັກແທ້. ເອົາດີຫວາ. ນັ້ນກິນເຂົ້າປະ? ກິນເດີກໍໄດ້. ສັ່ງແລ້ວ ແຕ່ຍັງບໍ່ທັນກິນເຂົ້າ. ສັ່ງເອົາຫຍັງ? ເອົາຫຍັງເຈົ້າ? ສັ່ງເດີກໍໄດ້. ໂອ້ ນານໄດ້ພົບທຸກຄົນເນາະ. ເອົາຫຍັງກໍໄດ້. ກໍຫາໂອກາດມາ. ສັ່ງໃຫ້ມັນນານເດ້. ນານໄດ້ເຈີເລີຍທຸກຄົນນີ້. ມາກິນເຂົ້າຫາຜູ້ສາວຫຼາຍຄົນ. ສັ່ງໃຫ້ເຈົ້າ. ໄປຊຳເໜືອຫວາເຕ້? ມີຜູ້ສາວຖາມຫາໃດ໋. ຖາມຫາອີກແລ້ວ. ຜູ້ສາວຖາມຫາຕະຫຼອດນະ. ເພິ່ນວ່າເຫັນນັ້ນ. ເອີ ຜົມກໍຕອບວ່າໃຫ້ເພິ່ນແປງທາງກ່ອນ. ແມ່ນ. ໂອ້ ທາງດີໝົດແລ້ວ ຍາມນີ້ທາງດີໝົດແລ້ວ. ໂອ້ ແຖວທາງດີໝົດແລ້ວເດ້ຍາມນີ້. ທາງດີໝົດແລ້ວເນາະ. ເອີ ບໍ່ເຫຼືອບໍ່ຍັງເລີຍບໍ່? ໂອ້ ຂັບລົດມາກໍອອກຕອນເຊົ້າ 6 ໂມງເນາະ ໝົດມື້ ແລ້ວກໍໝົດຄືນ ແລ້ວກໍ 11 ໂມງຈຶ່ງຮອດວຽງ. ເນາະ ເດີນທາງຄືນຢູ່ຊຽງຂວາງບໍ່? ບໍ່ ມີແຕ່ເມື່ອຍ ກໍພັກປະມານ 30 ນາທີ. ກໍຄືຂັບລົດມາໝົດຄືນເລີຍ. ເອີ ໝົດຄືນ ແລ້ວກໍໝົດມື້ ຍາວເລີຍເນາະ. ລຸຍຍາວເລີຍເດ້. ຍັງມາຮອດນະຄອນຫຼວງ 11 ໂມງ. ໂອ້ ໜັກເລີຍ. ສັນຍານແບບອັນນັ້ນເລີຍຫວາ? ມັນອອກໝົດເລີຍນະ. ຄັກ ຄັກມາຕະຫຼອດທາງເລີຍຫວາ? ຄວາມໄວນີ້ ລຸກແຕ່ຊຳເໜືອຮອດດຳເນີນນະ ມີແຕ່ 15 ສຸດນະ. ໄວສຸດໄດ້ແຕ່ 15. ເອີ ແມ່ນລະ ເຮົາເລັ່ງວືດໄປແມ່ນຄຸ້ມລະ ເລັ່ງວືດໄປຄຸ້ມ ບຸບ ບຸບ ບຸບໄປເລີຍນະ. ຄວາມເມື່ອຍເນາະ. ໂອ້ ເຈັບໝົດເລີຍກະໂຕນີ້ນະ ໝົດ ເຈັບໝົດເລີຍ ປະມານນອນພັກ. ບັດເມື່ອເຈົ້າກໍເອົາລົດເຈົ້ານີ້ຂຶ້ນຈົນເມື່ອແຫຼະ ຜູກສະໜິງມາປ່ອຍເພິ່ນເລີຍ. ປີໜ້າເດ້ຈຶ່ງໄດ້ເມືອເດ້. ເອົາ ກິນເຂົ້າກ່ອນທຸກຄົນ.